ຈະເລີນພອນ ລົດຫີນພຸ່ນມາຄັນທີສອງແລ້ວ. ນີ້ຄັນແລກກໍຄືນີ້ ເຮົາໄດ້ແລ້ວເນາະ. ຫີນພຸ່ນເຮົາຊິມາເຮັດຫຍັງ? ເອົາມາເຮັດນີ້ເນາະ ເຮົາຊິມາໃສ່ສິມ ສິມບູລະນະສິມ ຄືຈະໃສ່ຫີນຄົບກ່ອນ ຫີນຄົບເທິງ ເຮົາຊິກໍ່ຂັ້ນນີ້ເນາະ ກໍ່ຂັ້ນນີ້ ກໍ່ຂັ້ນແລ້ວບໍ່ໃຫ້ຫີນມັນອອກມານອກ ແລ້ວເຮົາກໍຊິເອົາຫີນຄົບລົງ ຫີນຄົບລົງແລ້ວ ຫີນຄົບມັນໃຫຍ່ເນາະ ຫີນຄົບມັນໃຫຍ່ແລ້ວກະ ຫີນຄົບມັນໃຫຍ່ແລ້ວມັນບໍ່ອັນນັ້ນ ເຮົານັ່ງມັນເຈັບ. ກັນຕໍ່ມາກໍຄືຫີນພຸ່ນບາດນີ້ ນີ້ຫີນພຸ່ນເນາະ ຫີນພຸ່ນ ຫີນພຸ່ນ ອັນນີ້ໂຍມເພິ່ນເປັນເຈົ້າພາບເດ້ ໂຍມແມ່ອອກເປົ້າເພິ່ນເນາະ ຢູ່ບ້ານນາໂພເຮົານີ້ ແຕ່ວ່າສາຍເໜືອ ສາຍທາງພີ້ ແຕ່ເຈົ້າໂຕເພິ່ນທຳງານຢູ່ກຸງເທບ ເພິ່ນຮ່ວມກັບພໍ່ເພິ່ນ. ນີ້ຄືເຈົ້າພາບເພິ່ນ ອັນນີ້ຄືລົດທີສອງ ລົດນີ້ຄັນລະ 800,000 ເນາະ ສອງບ່ວງ ກໍວ່າມັນ 2 ແມັດກ້ອນ ຫີນຄົບ ຫີນພຸ່ນ. ເວລາຄູບາອາຈານທຳສັງຄະກຳກໍສະດວກສະບາຍ ໂຕນີ້ກໍສະດວກສະບາຍ ມີໂຕນີ້ ແຕ່ວ່າມັນກະ ມັນບໍ່ທັນໝົດເນາະ ມັນບໍ່ທັນແລ້ວເທື່ອ ກໍເລີຍຊິບູລະນະຕໍ່ ລອງຈາກເຮັດຄືຊ່ວງທິດໄຊເພິ່ນຢູ່ເນາະ ທິດໄຊເພິ່ນຢູ່ ແລ້ວກໍອັນນີ້ເຮົາກໍຊິສືບຕໍ່ ພໍ່ອອກແມ່ອອກເພິ່ນເປັນເຈົ້າພາບ ຊື້ຫີນພຸ່ນມາໃສ່ ກໍອະນຸໂມທະນາສາທຸການ ຜູ້ໃດເຫັນກໍອະນຸໂມທະນານຳກັນເດີ ໃຫ້ເພິ່ນເນາະ ສາທຸ ສາທຸ.